ສະບາຍດີທຸກຄົນເນາະ, ດຽວຄລິບນີ້ບູນຈະມາອະທິບາຍເນາະ ລະຫວ່າງຖານແນວຮັບທີ່ແຂງແຮງ ແລະກະຖານແນວຕ້ານທີ່ແຂງແຮງເນາະ. ຜູ້ໃດທີ່ຍັງບໍ່ທັນເຂົ້າໃຈລະຫວ່າງຖານແນວຮັບ ຖານແນວຕ້ານເນາະ, ຖານແນວຕ້ານແບບໃດເຮົາຄວນດິ້ນ, ຖານແນວຮັບແບບໃດເຮົາຄວນດິ້ນເນາະ, ຖານແນວຕ້ານແບບໃດເຮົາຄວນຜ່ານ, ຖານແນວຮັບແບບໃດເຮົາຄວນຜ່ານເນາະ. ສະນັ້ນແລ້ວນີ້ ຜູ້ໃດທີ່ຍັງບໍ່ທັນເຂົ້າໃຈ ແລະກະຍັງບໍ່ສາມາດໃຊ້ເທັກນິກນີ້ສ້າງກຳໄລໄດ້ເນາະ, ບູນຢາກໃຫ້ທຸກຄົນມາຕັ້ງໃຈຟັງ ແລະກະຕັ້ງໃຈເບິ່ງນຳກັນເນາະ. ດຽວຄລິບນີ້ບູນຈະມາສອນທຸກຄົນເນາະ ປັບຄວາມເຂົ້າໃຈເນາະ ຖານແນວຮັບ ຖານແນວຕ້ານນຳກັນ ແລະກະຈະມາຕີເສັ້ນເນາະ ໃຫ້ທຸກຄົນໄດ້ເບິ່ງເນາະ ແລະກະໄດ້ເຂົ້າໃຈນຳກັນວ່າເຮົາຄວນຕີໃສ່ຖານແບບໃດເນາະ, ຄວນຕີໃສ່ຈຸດໃດເນາະ. ສະນັ້ນແລ້ວນີ້ ບູນເຊື່ອໄດ້ເລີຍວ່າຄລິບນີ້ເນາະ ຈະເປັນຄລິບທີ່ມາແບ່ງປັນຄວາມຮູ້ເນາະ ກັບເທັກນິກຖານແນວຮັບ ຖານແນວຕ້ານ ໃຫ້ກັບທຸກໆຄົນໄດ້ເນາະ, ບໍ່ວ່າຈະເປັນມືໃໝ່ກໍຕາມ ບໍ່ວ່າຈະເປັນມືເກົ່າກໍຕາມເນາະ. ສະນັ້ນແລ້ວນີ້ ດຽວເຮົາໄປເບິ່ງນຳກັນທຸກຄົນວ່າມັນຈະເປັນແບບໃດ. ໂອເຄ ສະບາຍດີທຸກຄົນເນາະ, ຕອນນີ້ບູນກໍໄດ້ເຂົ້າມາຢູ່ໃນກະດານເທຣດແລ້ວເນາະ. ຫຼັງຈາກທີ່ເຮົາຈະດິ້ນຕາມຖານແນວຮັບເນາະ ຖານແນວຕ້ານເນາະ ແລ້ວກະການຕີເສັ້ນເນາະ ລະຫວ່າງຖານແນວຮັບ ຖານແນວຕ້ານເນາະ, ກ່ອນອື່ນເລີຍເນາະທຸກຄົນເນາະ ເຮົາເຂົ້າມາຢູ່ໃນຕະຫຼາດແບບນີ້ແລ້ວເນາະ ເຮົາຕ້ອງເບິ່ງເນາະ ຖານແນວຮັບ ຖານແນວຕ້ານສາກ່ອນເນາະ. ໜຶ່ງເລີຍເນາະ ເຮົາຕ້ອງຮູ້ວ່າຈຸດໃດເນາະເປັນຖານຂອງແນວຕ້ານເນາະ ແລ້ວກະຈຸດໃດເປັນຖານຂອງແນວຮັບເນາະ. ຄືເຮົາຈະຮູ້ກັນຢູ່ແລ້ວເນາະວ່າ ຖານແນວຕ້ານນີ້ເນາະ ທຽນຂຽວຢູ່ກ່ອນໜ້າແທ່ງທຽນແດງແບບນີ້ເນາະ ເຮົາຈະເອີ້ນວ່າຖານແນວຕ້ານເນາະ. ມັນຈະບໍ່ໄດ້ກາຣັນຕີວ່າຖານແນວຕ້ານຈະເປັນຈຸດສູງສຸດເນາະ, ຖານແນວຮັບຈະເປັນຈຸດຕ່ຳສຸດ, ບໍ່ແມ່ນເນາະທຸກຄົນເນາະ. ຖ້າຫາກວ່າເກີດແທ່ງທຽນຂຽວກ່ອນໜ້າປຶບ ທຸກຄັ້ງເນາະ ເຮົາຈະເອີ້ນວ່າຖານແນວຕ້ານທັນທີເນາະ. ສະນັ້ນແລ້ວນີ້ ຖານແນວຕ້ານທີ່ແຂງແຮງເນາະ ຫຼືວ່າຖານແນວຕ້ານນ້ອຍ ຖານແນວຕ້ານແຂງແຮງ ບໍ່ແຂງແຮງນີ້ ມັນຈະຕ່າງກັນເນາະທຸກຄົນເນາະ. ສະນັ້ນແລ້ວນີ້ ໃຫ້ທຸກຄົນເຂົ້າໃຈງ່າຍໆເນາະ ລະຫວ່າງຖານແນວຕ້ານເນາະ ແລ້ວກະຖານແນວຮັບ. ໃຫ້ທຸກຄົນຈຳໄວ້ເລີຍເນາະ ຖານແນວຕ້ານເນາະ, ຖານແນວຕ້ານນີ້ກໍຄືຈຸດທີ່ເປັນແທ່ງທຽນຂຽວຢູ່ກ່ອນໜ້າແທ່ງທຽນແດງແບບນີ້ເນາະ, ເຮົາຈະເອີ້ນວ່າຖານແນວຕ້ານ. ສັງເກດເຫັນບໍ່ເນາະ, ນີ້ກໍເປັນຖານແນວຕ້ານໃນອະດີດເນາະ, ອັນນີ້ກໍເປັນຖານແນວຕ້ານເນາະ ໃນອະດີດເນາະ, ແທ່ງທຽນຂຽວຢູ່ກ່ອນໜ້າແທ່ງທຽນແດງເນາະ. ຖ້າຫາກວ່າຖານແນວຮັບເດ ຖານແນວຮັບເນາະ ແທ່ງທຽນແດງເນາະ ຈະຢູ່ກ່ອນໜ້າແທ່ງທຽນຂຽວແບບນີ້ ເຮົາຈະເອີ້ນວ່າຖານແນວຮັບເນາະ. ອັນນີ້ກໍເປັນຖານແນວຮັບເນາະ, ອັນນີ້ກໍເປັນຖານແນວຮັບ, ອັນນີ້ກໍເປັນຖານແນວຮັບ ຖານແນວຮັບເນາະ, ຕ່າງແຕ່ວ່າມັນເປັນຖານແນວຮັບນ້ອຍໆເນາະ. ສະນັ້ນແລ້ວນີ້ ເຮົາເຂົ້າໃຈງ່າຍໆເລີຍເນາະ. ໂອເຄເນາະ, ຫຼັງຈາກເຮົາຮູ້ເນາະວ່າຖານແນວຮັບເປັນແບບໃດເນາະ, ຖານແນວຕ້ານເປັນແບບໃດ, ສະນັ້ນແລ້ວເຮົາຕ້ອງຍໍກຣາຟເບິ່ງເນາະ. ຍໍກຣາຟເພື່ອຫຍັງເນາະ? ເພື່ອເຮົາຈະໄດ້ເຫັນເນາະ ຖານແນວຕ້ານໃນອະດີດນຳເນາະ ແລ້ວກະຖານແນວຮັບໃນອະດີດນຳເນາະ. ໂອເຄເນາະ, ເຮົາຍໍເຂົ້າເນາະ, ຍໍເຂົ້າແລ້ວເຮົາຕ້ອງເລື່ອນເບິ່ງເນາະ, ເລື່ອນເບິ່ງເນາະວ່າໃນອະດີດມີບໍ່? ໃນອະດີດນີ້ມີ ເຫັນບໍ່? ຖານແນວຕ້ານຢູ່ໃນຈຸດນີ້ເນາະ. ເຮົາເຫັນບໍ່ວ່າຖານແນວຕ້ານຢູ່ໃນຈຸດນີ້? ຢູ່ໃນຈຸດນີ້ເນາະ ເປັນຖານແນວຕ້ານໃນອະດີດເນາະ, ເປັນຖານແນວຕ້ານຂອງ ຂ້ອນຂ້າງວ່າໃຫຍ່ຢູ່ໃດ໋ທຸກຄົນເນາະ. ເວລາລາຄາມັນຂຶ້ນໄປຕ່ຳປຶບ ມັນຈະກັບຕົວລົງມາເນາະ. ສັງເກດເບິ່ງເນາະ ເສັ້ນລາຄາເນາະ, ອັນນີ້ເສັ້ນລາຄາສີແດງຕົວນີ້ ຕົວນີ້ເສັ້ນລາຄາເນາະ. ນີ້ເດ້ ເລື່ອນມາອີກເນາະ. ໂອເຄເນາະ ເຫັນບໍ່ ໃນອະດີດກໍມີຖານຂອງແນວຕ້ານຢູ່ສອງຈຸດໃຫຍ່ໆເລີຍເນາະ. ດຽວບູນຈະຊີ້ລູກສອນໃຫ້ເບິ່ງເນາະ. ນີ້ເລີຍເນາະ ແລ້ວກະນີ້ ເຫັນບໍ່ເນາະ ຖານຂອງແນວຕ້ານເນາະ. ສະນັ້ນແລ້ວນີ້ ຖ້າຫາກວ່າເຮົາເຫັນແບບນີ້ແລ້ວເນາະ ສິ່ງທີ່ເຮົາຄວນເຮັດເນາະ ຖ້າຫາກວ່າເຮົາຈະດິ້ນເນາະ ຕາມຖານແນວຕ້ານເນາະ ເສັ້ນແມ່ນບໍ່? ເສັ້ນຂອງເຮົາ ເຮົາຈະຕີແນວໃດເນາະ? ເຮົາຕີໃສ່ຈຸດນີ້ເນາະ. ດຽວບູນຈະຂະຫຍາຍຈໍເຂົ້າໃຫ້ເບິ່ງເນາະ. ເຫັນບໍ່? ເຮົາຈະຕີໃສ່ຈຸດນີ້ເນາະ ຕີຖານແນວຕ້ານເນາະ, ຕີໃສ່ແບບນີ້ເລີຍທຸກຄົນເນາະ. ຕີໃສ່ເນື້ອທຽນມັນເລີຍເນາະ ແບບນີ້ເນາະ ພໍດີງາມໂລດເນາະ ຕີໃສ່ແບບນີ້ເນາະ. ອັນນີ້ເຮົາຈະໄດ້ຈຸດໜຶ່ງແລ້ວເນາະ ເປັນຖານແນວຕ້ານເນາະ. ແລ້ວຈຸດຕໍ່ໄປເນາະ ໂອເຄ ກໍຄືຈຸດນີ້ ເຫັນບໍ່ທຸກຄົນ? ຈຸດທີ່ບູນຊີ້ລູກສອນໃສ່ເນາະ. ເນີ້ຍ ຈຸດທີ່ບູນຊີ້ລູກສອນໃສ່ເນາະ ຄືຈຸດທີໜຶ່ງເນາະ ແລ້ວກໍຈຸດທີສອງເນາະ. ສະນັ້ນແລ້ວນີ້ ເຮົາຈະວາງໃສ່ແບບໃດເນາະ ຫຼືວ່າເຮົາຈະເອົາເສັ້ນອອກມາອີກເສັ້ນໜຶ່ງເນາະ. ຜູ້ໃດທີ່ບໍ່ທັນເປັນເນາະ ກະເບິ່ງດີໆເນາະທຸກຄົນເນາະ. ເອົາເສັ້ນອອກມາເນາະ ເຫັນບໍ່ເນາະ? ການວາງເສັ້ນຂອງບູນເນາະ ບູນຈະວາງໃສ່ແບບນີ້ເນາະທຸກຄົນເນາະ. ຈະວາງໃສ່ໃຫ້ຢູ່ບົນເນາະ ເນື້ອທຽນໜ້ອຍໜຶ່ງທຸກຄົນເນາະ. ເຫັນບໍ່ເນາະ ເຫັນບໍ່ຈຸດນີ້ເນາະ? ວາງໃສ່ປະມານນີ້ເນາະ ລະຫວ່າງ ການຕີເສັ້ນເນາະ ຫຼືວ່າການຕີຖານແນວຕ້ານທຸກຄົນເນາະ. ເຮົາກໍຈະໄດ້ມາແລ້ວເນາະ ຖານແນວຕ້ານເນາະ ສອງເສັ້ນເນາະ ຫຼືວ່າສອງຈຸດເນາະ. ແຕ່ຖ້າຫາກວ່າເນາະ ເສັ້ນລາຄາປັດຈຸບັນມັນເນາະ ຂຶ້ນໄປຕ່ຳຈຸດໃດຈຸດໜຶ່ງເນາະ ຂຶ້ນໄປຕ່ຳຈຸດໃດຈຸດໜຶ່ງເນາະ ໜ້າທີ່ຂອງເຮົາຄືຂາຍລົງເດີທຸກຄົນເດີ. ເຫັນບໍ່? ຖານແນວຕ້ານອັນທີໜຶ່ງເນາະ ຖານແນວຕ້ານອັນທີສອງເນາະ ທີສາມເນາະ. ສັງເກດເບິ່ງງ່າຍໆເນາະ ເຫັນບໍ່ເນາະ? ເຫັນບໍ່? ເສັ້ນສີຂຽວນີ້ເປັນຖານແນວຕ້ານໃນອະດີດເນາະທຸກຄົນ. ແລ້ວເຫັນບໍ່? ລາຄາຢູ່ໃນຈຸດນີ້ເນາະ ມັນຂຶ້ນໄປຕ່ຳປຶບນີ້ ມັນບໍ່ສາມາດທະລຸຂຶ້ນໄດ້ ເຫັນບໍ່? ຢູ່ໃນຈຸດນີ້ນີ້. ດຽວບຸນເອົາຂອງແຕ້ມອອກມາກ່ອນເນາະ ແປັບໜຶ່ງ. ເນາະ ເຫັນບໍ່? ຢູ່ໃນຈຸດນີ້ທຸກຄົນ ມັນຂຶ້ນໄປຕ່ຳປຶບເນາະ ມັນບໍ່ສາມາດທີ່ຈະທະລຸຂຶ້ນໄດ້ ເພາະວ່າມັນເປັນຖານຂອງແນວຕ້ານເນາະ. ແລ້ວເຫັນບໍ່? ມັນເທຂາຍລົງມາ ມັນຂຶ້ນບໍ່ໄດ້ ມັນຈຶ່ງໄດ້ເທຂາຍລົງມາ ເຫັນບໍ່? ເພາະວ່າເວລາມັນຂຶ້ນໄປຕ່ຳປຶບເນາະ ຖານແນວຕ້ານປຶບ ສ່ວນຫຼາຍເນາະ ມັນຈະກັບຕົວລົງມາເນາະ ເປັນສ່ວນຫຼາຍເລີຍທຸກຄົນເນາະ ເປັນສ່ວນຫຼາຍເລີຍເນາະ. ສັງເກດເບິ່ງເນາະ ມັນຂຶ້ນໄປຕ່ຳປຶບແລ້ວມັນຈະກັບຕົວລົງມາເນາະ. ສະນັ້ນແລ້ວນີ້ເຫັນບໍ່? ການຕີເສັ້ນຂອງເຮົາເນາະ ຕີເສັ້ນໄວ້ ເຮົາຕີເສັ້ນແລ້ວ ເຮົາບໍ່ຈຳເປັນຕ້ອງເດີນໄປເບິ່ງອີກເນາະ. ເພາະວ່າເຮົາຮູ້ຢູ່ແລ້ວເນາະວ່າຈຸດນີ້ເປັນຖານຂອງແນວຕ້ານແມ່ນບໍ່? ມັນແຄ່ຂຶ້ນໄປຕ່ຳເສັ້ນປຶບ ເຮົາກໍແຄ່ຂາຍລົງ ຂາຍລົງເນາະ ຈົນກວ່າມັນຈະລົງໄປຕ່ຳຖານຂອງແນວຮັບເນາະ ເຮົາຈຶ່ງຈະຕາມບາຍຂຶ້ນເນາະ. ສະນັ້ນແລ້ວເຫັນບໍ່? ເວລາເຮົາຕີເສັ້ນປຶບເນາະ ແລ້ວລາຄາມັນຂຶ້ນໄປຕ່ຳປຶບເນາະ ມັນຈະມາຕົງກັບຖານແນວຕ້ານທີ່ເຮົາໄດ້ຕີເສັ້ນໄວ້ ເຫັນບໍ່? ຢູ່ໃນຈຸດນີ້ເນາະ ໃນຈຸດນີ້ເຫັນບໍ່? ມັນຂຶ້ນໄປປຶບແລ້ວເຄີຍມີເທຂາຍລົງມາເນາະ. ສະນັ້ນແລ້ວເຮົາຕີໃສ່ປຶບແບບນີ້ເນາະ ແລ້ວລາຄາມັນຂຶ້ນໄປຕ່ຳເນາະ ຫຼືວ່າໄປໄກທີ່ສຸດແບບນີ້ ໜ້າທີ່ຂອງເຮົາຕາມຂາຍລົງ ຕາມຂາຍລົງເນາະ ຈົນກວ່າມັນຈະທະລຸຂຶ້ນໄປເນາະ ເຮົາຈຶ່ງຈະບໍ່ຂາຍ. ເຂົ້າໃຈງ່າຍໆເນາະ. ແຕ່ຖ້າຫາກວ່າເນາະ ເຫັນບໍ່? ເຮົາໄດ້ຕີຫຍັງ? ໄດ້ຕີຖານແນວຕ້ານໄວ້ແມ່ນບໍ່? ແລ້ວເຮົາສັງເກດເຫັນບໍ່ວ່າລາຄາໂຕນີ້ເນາະ ເຫັນບໍ່? ລາຄາໂຕນີ້ ລາຄາໂຕນີ້ຂຶ້ນໄປໄກ ຫຼືວ່າໄປຕ່ຳເສັ້ນສີຂຽວເນາະ ຫຼືວ່າຖານແນວຕ້ານເນາະ ມັນກໍກັບແລ່ນລົງມາຄືເກົ່າທຸກຄົນເນາະ ກັບແລ່ນລົງມາຄືເກົ່າເນາະ. ທຸກຄົນສັງເກດເບິ່ງເນາະ ຖ້າຫາກວ່າລາຄາມັນຂຶ້ນໄປຕ່ຳຖານແນວຕ້ານປຶບນີ້ ເປັນສ່ວນຫຼາຍເລີຍທຸກຄົນເນາະ ມັນຈະກັບຕົວແລ່ນລົງມາເນາະ. ເຫັນບໍ່? ມັນບໍ່ໄດ້ຍາກເລີຍທຸກຄົນເນາະ ການເທຣດຕາມຖານແນວຕ້ານເນາະທຸກຄົນເນາະ. ຕ່າງແຕ່ວ່າເຮົາຕ້ອງລໍຖ້າເນາະ ໃຫ້ມັນຂຶ້ນໄປຕ່ຳເດ້ທຸກຄົນເນາະ ຫຼືວ່າໄປໄກເນາະ ຂຶ້ນໄປຕ່ຳແລ້ວມີການປະຕິເສດລາຄາລົງມາແບບນີ້ ເຮົາກໍສາມາດຕາມຂາຍໄດ້ທຸກຄົນເນາະ ຕາມຂາຍໄດ້ເນາະ. ເພາະວ່າໄສ້ທຽນນີ້ມັນຈະກາຍເປັນແຮງຂາຍທັນທີເນາະ ເພາະວ່າມັນມີແຮງຂາຍແຊກເຂົ້າມາເນາະ ມັນຈຶ່ງເກີດເປັນໄສ້ທຽນຢູ່ດ້ານເທິງທຸກຄົນ. ສະນັ້ນແລ້ວເຂົ້າໃຈງ່າຍໆເນາະ ລະຫວ່າງຖານແນວຕ້ານເນາະທຸກຄົນເນາະ. ຖານແນວຕ້ານເນາະ ຢາກໃຫ້ທຸກຄົນເບິ່ງເອົາເປັນຖານແນວຕ້ານໃຫຍ່ໆແບບນີ້ເລີຍທຸກຄົນເນາະ. ຖານແນວຕ້ານໃຫຍ່ໆແບບນີ້ເລີຍເນາະ ໃຫຍ່ໆກໍຄືທີ່ມັນຊັດເຈນ ມັນໂດດເດັ່ນເນາະ ທີ່ເຮົາມອງເຫັນປຶບນີ້ ເຫັນແບບນີ້ເລີຍ ເຫັນແບບນີ້ໂລດເນາະທຸກຄົນເນາະ. ສະນັ້ນແລ້ວນີ້ເຫັນບໍ່ ມັນເດັ່ນກວ່າໝູ່ນະທຸກຄົນເນາະ ຖານແນວຕ້ານນີ້ເນາະ ຖານແນວຕ້ານທີ່ມັນເດັ່ນກວ່າໝູ່ ເວົ້າງ່າຍໆຊະ ເຫັນປຶບ ຄືແບບນີ້ເນາະ ມັນບໍ່ງາມເນາະທຸກຄົນເນາະ ເປັນຖານແນວຕ້ານມັນຍົບມັນແຍບແບບນີ້ເນາະ ເຫັນບໍ່? ໂອ້ຍ ກ້ອງໆເນາະ ເຫັນບໍ່ ແບບນີ້ເນາະ ເປັນນ້ອຍໆ ແບບນີ້ ເຮົາບໍ່ດິນທຸກຄົນເນາະ ເຮົາຈະລໍດິນແບບໃຫຍ່ໆແບບນີ້ໂລດເນາະ. ນີ້ເຫັນບໍ່? ນີ້ເລີຍທຸກຄົນເນາະ ສິ່ງທີ່ບຸນແນະນຳໄປເນາະ ລະຫວ່າງຖານແນວຕ້ານເນາະ ງ່າຍໆເນາະ. ແລ້ວຖານແນວຮັບເດເນາະ ເຮົາຈະເບິ່ງແນວໃດ? ໂອເຄເນາະ ດຽວບຸນຈະອະທິບາຍຖານແນວຮັບເນາະ. ຖານແນວຕ້ານກະບໍ່ໄດ້ມີຫຍັງຫຼາຍເນາະ ຖ້າທຸກຄົນບໍ່ເຂົ້າໃຈກະສາມາດເມັ້ນຖາມບຸນໄດ້ຄືນເນາະ. ເຮົາຈະໄປກັນຍາວໆເນາະ ເພື່ອບໍ່ໃຫ້ຄລິບມັນເນາະ ຍາວເກີນໄປເນາະ. ໄປກັນໄວໆເນາະທຸກຄົນເນາະ. ໂອເຄເນາະ ລະຫວ່າງຖານແນວຮັບເນາະ ເຮົາຈະເບິ່ງແນວໃດທຸກຄົນເນາະ? ໂອເຄເນາະ ເຮົາຈະເບິ່ງແບບນີ້ເນາະ ຖານແນວຮັບເນາະ. ເຫັນບໍ່? ບຸນບອກວ່າແນວໃດ? ການເບິ່ງຖານແນວຮັບ ຖານແນວຕ້ານ ຕ້ອງເບິ່ງຖານໃຫຍ່ໆແມ່ນບໍ່? ນີ້ເລີຍທຸກຄົນເນາະ ຖານທີ່ເຮົາຄວນດິນເນາະ ໜຶ່ງເນາະ ແປັບໜຶ່ງເນາະ ເຫັນບໍ່? ນີ້ເນາະ ຈຸດທີ່ເຮົາຄວນດິນເນາະ ຖານແນວຮັບເນາະ ເຫັນບໍ່? ທີ່ເຮົາສັງເກດແລ້ວມັນເຫັນໄດ້ງ່າຍເນາະ ເຮົາຈະດິນເລີຍທຸກຄົນເນາະ ນີ້ເດ້ ເຫັນແຕ່ສອງຈຸດໃນອະດີດແມ່ນບໍ່? ເຮົາຂະຫຍາຍເຂົ້າປຶບເນາະ ມັນຈະເຫັນໂດດເດັ່ນກວ່າໝູ່ເລີຍເນາະ ເຫັນບໍ່? ສາມອັນເນາະທຸກຄົນເນາະ ສາມອັນເນາະ. ດຽວຈະຂີດວົງອ້ອມໄວ້ໃຫ້ທຸກຄົນໄດ້ເບິ່ງນຳກັນ. ເຮົາຈະເຫັນໄດ້ແມ່ນບໍ່? ໂດດເດັ່ນແມ່ນບໍ່? ໂດດເດັ່ນທີ່ມັນລົງມາປຶບແລ້ວມັນຂຶ້ນງາມໆ ລົງມາປຶບແລ້ວມັນຂຶ້ນງາມໆເນາະ. ອັນນີ້ຈະເປັນຖານແນວຮັບທີ່ແຂງແຮງເລີຍເນາະ ສາມຈຸດເນາະ. ສະນັ້ນແລ້ວນີ້ເຮົາສັງເກດໄວ້ເລີຍເນາະ ເຫັນບໍ່? ນີ້ກໍສາມາດດິນໄດ້ຄືກັນທຸກຄົນເນາະ ນີ້ເນາະ ສາມາດດິນໄດ້ຄືກັນເນາະ. ສະນັ້ນແລ້ວນີ້ບຸນເນາະ ຈະອະທິບາຍແຕ່ບ່ອນມັນ ໂດດເດັ່ນເດ້ເນາະ ທີ່ມັນວິເຄາະໄດ້ງ່າຍເນາະ ແລ້ວກະມີອັດຕາຊະນະສູງເນາະ. ດຽວບຸນຈະເລື່ອນໄປເບິ່ງອີກກ່ອນເດີ ເພື່ອມັນມີຊັດເຈນກວ່ານີ້ເນາະ ເພື່ອຈະໄດ້ອະທິບາຍໃຫ້ທຸກຄົນໄດ້ເຂົ້າໃຈງ່າຍໆເນາະ ລະຫວ່າງຖານແນວຮັບເນາະ ຖານແນວຕ້ານກໍໄດ້ອະທິບາຍໄປແລ້ວເນາະ ຫວັງວ່າທຸກຄົນຈະເຂົ້າໃຈເນາະ. ບໍ່ເຂົ້າໃຈກໍເມັ້ນຖາມຄືນໄດ້ເນາະ. ດຽວເຮົາຈະໄປເບິ່ງຖານແນວຮັບກັນເນາະ ວ່າມັນຈະມີໃຫ້ທຸກຄົນໄດ້ເຫັນບໍ່ເນາະ. ຖາມວ່າຕະຫຼາດງາມບໍ່? ຕະຫຼາດກໍບໍ່ຄ່ອຍງາມເດີທຸກຄົນເນາະ ຊ່ວງນີ້ເນາະ ແຕ່ວ່າເຮົາຈະມາຫາຖານແນວຮັບເນາະ ໃຫ້ທຸກຄົນໄດ້ເຫັນນຳກັນເນາະ. ການຕີຖານແນວຕ້ານກໍຜ່ານໄປແລ້ວເນາະ ມາເບິ່ງການຕີຖານແນວຮັບກັນເນາະ. ໂອເຄເນາະ ດຽວຄລິບນີ້ເນາະ ມາເບິ່ງກັນຕໍ່ເນາະ. ສົມມຸດວ່າທຸກຄົນເຂົ້າມາປຶບເນາະ ມາເບິ່ງຝັ່ງຖານຂອງແນວຮັບກັນເນາະ. ເຂົ້າມາປຶບແລ້ວເຫັນລາຄາມັນເທຂາຍລົງມາແບບນີ້ແມ່ນບໍ່? ລາຄາເທຂາຍລົງມາແບບນີ້ເນາະ ສິ່ງທີ່ເຮົາຄວນເຮັດຕໍ່ໄປເນາະ ຄືຫຍໍ້ກຣາຟເຂົ້າ ຄືບຸນເວົ້າເນາະ ຫຍໍ້ກຣາຟເຂົ້າເນາະ ແລ້ວໃຫ້ເຮົາເບິ່ງຖານແນວຮັບໃນອະດີດເນາະ ວ່າມີຈຸດໃດແດ່ເນາະ ຈຸດໃດທີ່ມັນລົງມາແລ້ວ ລາຄາມັນເຄີຍກັບຕົວຂຶ້ນເນາະ ເຮົາສັງເກດເບິ່ງເລີຍເນາະ. ສັງເກດເບິ່ງເລີຍເນາະ ເຫັນບໍ່ທຸກຄົນເນາະ ສາມຈຸດເນາະ. ຢາກໃຫ້ທຸກຄົນມາເນັ້ນຈຸດນີ້ ແລ້ວກໍຈຸດນີ້ເນາະ ໃນຈຸດນີ້ເຫັນບໍ່? ຫຼືວ່າທຸກຄົນຈະລໍດິ້ນຈຸດນີ້ກໍໄດ້ເນາະ ຫຼືວ່າຈຸດນີ້ກໍໄດ້ເນາະ ຫຼືວ່າຈະລໍດິ້ນຈຸດຕ່ຳສຸດກໍໄດ້ເນາະ. ມີຫຼາຍຖານເລີຍທຸກຄົນເນາະ ຢູ່ໃນຊ່ວງນີ້ເນາະ ມີຫຼາຍຖານເລີຍເນາະ. ສະນັ້ນແລ້ວນີ້ຢາກໃຫ້ທຸກຄົນເນາະ ເບິ່ງເອົາວ່າທຸກຄົນຈະດິ້ນໃນຈຸດໃດເນາະ. ແຕ່ຖ້າຫາກວ່າເປັນບຸນ ບຸນຈະດິ້ນສອງຈຸດເລີຍເນາະ. ຈຸດທີໜຶ່ງເນາະ ເພາະວ່າລາຄາມັນຢູ່ດ້ານເທິງເນາະ ລາຄາມັນຢູ່ໃນບໍລິເວນນີ້ຢູ່ເນາະ ມັນເທຂາຍລົງມາ ບຸນຈະຕີເສັ້ນໃສ່ປະມານນີ້ເນາະ ຕີສອງເສັ້ນທຸກຄົນເນາະ. ດຽວບຸນຈະລົບອອກກ່ອນເດີ. ແລ້ວບຸນຈະເອົາເສັ້ນອອກມາເນາະ ໂອເຄ ໜຶ່ງເສັ້ນເນາະ ແລ້ວກະເອົາເສັ້ນທີສອງອອກມາ. ໂອເຄທຸກຄົນເນາະ ຫຼັງຈາກເອົາອອກມາເນາະ ການຕີຖານແນວຮັບຂອງບຸນເນາະ ບຸນຈະເປັນສີແດງເລີຍທຸກຄົນເດີ. ບຸນຈະວາງໃສ່ປະມານນີ້ເນາະ ຖານແນວຮັບເນາະທຸກຄົນເນາະ ວາງໃສ່ປະມານນີ້ເນາະ ແລ້ວບຸນຈະລໍຖ້າເນາະ ໃຫ້ລາຄາມັນລົງມາຕ່ຳຖານແນວຮັບເນາະ ແລ້ວບຸນຈະຕາມບາຍຂຶ້ນເນາະ. ຖານແນວຮັບກໍຄືຈຸດນີ້ເນາະ ທີ່ບຸນໝາຍວົງອ້ອມໄວ້ເນາະ ກໍຄືແທ່ງທຽນແດງເນາະ ມັນຈະຢູ່ກ່ອນໜ້າແທ່ງທຽນຂຽວເນາະ ເຮົາຈະເອີ້ນວ່າຖານແນວຮັບເນາະ. ຕີໄວ້ຢູ່ໃນຈຸດນີ້ ຈຸດທີສອງ ຈຸດທີສາມເນາະ ຕີໄປແລ້ວລໍຖ້າເນາະ ລໍຖ້າລາຄາມັນລົງມາຕ່ຳເນາະທຸກຄົນເນາະ. ແລ້ວເສັ້ນທີສອງ ເສັ້ນທີສອງເດ ບຸນຈະຕີແບບໃດ? ຕີແບບນີ້ເນາະ ຫຼືວ່າຈະຕີໃສ່ຈຸດຕ່ຳສຸດເລີຍກໍໄດ້ທຸກຄົນເນາະ ຕີແບບນີ້ເນາະ. ແຕ່ໃຫ້ທີ່ຊົວອີ່ຫຼີເນາະ ຢາກໃຫ້ທຸກຄົນຕີແບບນີ້ແຫຼະເນາະທຸກຄົນເນາະ ຕີໃສ່ຈຸດຕ່ຳສຸດເລີຍເນາະ. ຕີໃສ່ຈຸດຕ່ຳສຸດເລີຍ ແລ້ວກໍຄືຈຸດນີ້ ແລ້ວລໍຖ້າໄດ້ທຸກຄົນເນາະ ລໍຖ້າໃຫ້ລາຄາມັນລົງມາຕ່ຳເນາະ ເຮົາຈຶ່ງອອກອອເດີເນາະ. ຖ້າຫາກວ່າມັນບໍ່ລົງມາ ເຮົາກໍຜ່ານກ່ອນເນາະ ລໍຖ້າຕໍ່ໄປທຸກຄົນເນາະ. ແລ້ວກໍເລື່ອນເບິ່ງໃນອະດີດນຳວ່າມີອີກບໍ່ເນາະ. ໃນອະດີດນີ້ຂ້ອນຂ້າງວ່າບໍ່ຄ່ອຍງາມປານໃດເນາະ ແຕ່ວ່າກໍພໍໄດ້ຢູ່ທຸກຄົນ. ສ່ວນຫຼາຍຈະໄປ ລາຄາມັນຈະກັບຕົວຂຶ້ນຄືນນະເນາະ. ໂອເຄເນາະ ແຕ່ວ່າດຽວຈະມາອະທິບາຍເນາະ ລະຫວ່າງຖານແນວຮັບເນາະ. ເຫັນບໍ່? ສັງເກດແບບນີ້ເລີຍກໍໄດ້ເນາະທຸກຄົນເນາະ. ແທ່ງທຽນແດງເນາະ ຢູ່ກ່ອນໜ້າເນາະ ເຮົາຈະເອີ້ນວ່າຖານແນວຮັບເນາະ. ສັງເກດເບິ່ງເນາະ ເວລາມັນລົງມາຕ່ຳປຶບເນາະ ຈຸດນີ້ ຈຸດທີໜຶ່ງ ຈຸດທີສອງເນາະ ຈຸດທີສາມເນາະ ສັ້ນກວ່າກັນ ຍາວກວ່າກັນໜ້ອຍໜຶ່ງ ບໍ່ເປັນຫຍັງເນາະ. ແລ້ວເຫັນບໍ່? ລາຄາຢູ່ໃນຈຸດນີ້ເນາະ ມັນລົງມາຕ່ຳເນາະ ລົງມາຕ່ຳປຶບເນາະ ໂດຍທີ່ມັນບໍ່ທະລຸລົງມາເນາະ ມັນກໍກັບຂຽວຂຶ້ນຍາວໆເນາະທຸກຄົນເນາະ. ລົງມາຕ່ຳເທື່ອທີສອງອີກເນາະ ຕາມຊື້ຂຶ້ນອີກເນາະ ຕາມຊື້ຂຶ້ນຈົນກວ່າມັນຈະເປັນເທຣນຂາຂຶ້ນເນາະທຸກຄົນເນາະ. ຕາມຊື້ຂຶ້ນເນາະ ເຫັນບໍ່ເນາະ? ອັນນີ້ຈະເປັນຖານແນວຮັບເນາະທຸກຄົນເນາະ. ເວົ້າຜິດເວົ້າຖືກແຫຼະທຸກຄົນ. ຖານແນວຮັບເນາະ ຈຳໄວ້ເນາະ ຖານແນວຮັບເນາະ ເບິ່ງຈຸດທີ່ມັນໂດດເດັ່ນເນາະ. ເຫັນບໍ່? ຈຸດໃຫຍ່ໆເນາະ ໜຶ່ງ ສອງເນາະ ສາມເນາະ. ນີ້ກໍໄດ້ເນາະທຸກຄົນເນາະ ຖານແນວຮັບ ນີ້ກໍໄດ້ ນີ້ກໍໄດ້ເນາະ. ສະນັ້ນແລ້ວນີ້ເຂົ້າໃຈງ່າຍໆເນາະ ຄືກັນເນາະກັບຖານແນວຕ້ານເນາະ. ເຫັນບໍ່? ຖານແນວຕ້ານທີ່ມັນໂດດເດັ່ນເນາະ ໜຶ່ງ ສອງເນາະ ໜຶ່ງ ສອງ ຈຸດທີໜຶ່ງ ຈຸດທີສອງ ເຫັນບໍ່? ຖານແນວຕ້ານງາມໆເລີຍເນາະທຸກຄົນເນາະ. ເບິ່ງຈຸດທີ່ມັນໂດດເດັ່ນແບບນີ້ທຸກຄົນເນາະ ການທຸກຄົນຈະອອກດິນຕາມຖານແນວຮັບ ຖານແນວຕ້ານແມ່ນບໍ່? ຖານແນວຮັບເດ ກໍດິນໃສ່ຈຸດທີ່ມັນໂດດເດັ່ນ ຄືບູນບອກເນາະ ໂດດເດັ່ນແບບນີ້ນະ ແບບນີ້ ເຫັນບໍ່? ງ່າຍໆ ທຸກຄົນເນາະ ບໍ່ມີຫຍັງຫຼາຍເນາະ. ຖ້າຫາກວ່າທຸກຄົນເຂົ້າໃຈນີ້ ສະບາຍເລີຍທຸກຄົນເນາະ. ທີ່ຈິງມັນກໍບໍ່ໄດ້ມີຫຍັງຍາກເນາະ ເບິ່ງຈຸດທີ່ມັນໂດດເດັ່ນເທົ່ານັ້ນທຸກຄົນເນາະ ເຫັນບໍ່? ຖານແນວຮັບໃນອະດີດອີກເດ້ ຖານແນວຕ້ານໃນອະດີດອີກເດ້ ເບິ່ງເນາະ ຈຸດທີ່ມັນໂດດເດັ່ນກໍຄືທີ່ມັນໃຫຍ່ໆ ຍາວໆ ເລີຍເນາະ ສູງໆ ເນາະ ທີ່ມັນມີໂອກາດກັບຕົວລົງມາໄດ້ສູງເນາະ ນີ້ ນີ້ ເຫັນບໍ່? ແບບນີ້ເຮົາຈະບໍ່ຄ່ອຍດິນເດ້ທຸກຄົນເນາະ ແບບນີ້ເຮົາຈະບໍ່ຄ່ອຍດິນເນາະ ແບບນີ້ເຮົາຈະບໍ່ຄ່ອຍດິນ ເຮົາຈະດິນແບບນີ້ເນາະ ແບບນີ້ເຮົາຈະດິນເນາະ ຖານແນວຕ້ານເນາະ ຖານແນວຮັບເຮົາຈະດິນແບບທີ່ບູນໄດ້ອະທິບາຍໄປເລີຍເນາະ ເຫັນບໍ່? ເຮົາຈະດິນແບບນີ້ເນາະ ແບບນີ້ ແບບນີ້ເນາະ ແລ້ວກໍແບບນີ້ ແລ້ວກໍແບບນີ້ເນາະ ແລ້ວກໍແບບໃດອີກ ຖານແນວຮັບເນາະ ມາເບິ່ງກັນອີກເນາະ ວ່າໃນອະດີດມີບໍ່? ມີຄືກັນເນາະ ໂອເຄເນາະ ຈະໃຫ້ເບິ່ງຈຸດນີ້ເນາະ ເຫັນບໍ່ທຸກຄົນ ສາມຈຸດເນາະ ຖ້າບູນເລື່ອນລົງມາປຶບເນາະ ຕີປະມານນີ້ ເຫັນບໍ່? ມັນຈະເກີດຂຶ້ນສອງຈຸດໃຫຍ່ໆ ແລ້ວຖ້າຫາກວ່າຈຸດທີສາມມັນລົງມາຕ່ຳປຶບເນາະ ໃຫ້ເຮົາເຮັດແນວໃດ? ໃຫ້ເຮົາຕາມຊື້ຂຶ້ນທຸກຄົນເນາະ ໃຫ້ເຮົາຕາມຊື້ຂຶ້ນເດີເນາະ ເຫັນບໍ່? ຖານແນວຕ້ານ ໂອ້ ຖານແນວຮັບເນາະທຸກຄົນເນາະ ແລ້ວກໍຖານແນວຮັບເນາະ ເກີດສອງຈຸດໃຫຍ່ໆ ແບບນີ້ ຖ້າຫາກວ່າຈຸດທີສາມມີການເທຂາຍລົງມາແບບນີ້ ແລ້ວເກີດແທ່ງທຽນທີ່ມັນລົງມາຕ່ຳຖານແນວຮັບທີ່ເຮົາໄດ້ຕີເສັ້ນໄວ້ເນາະ ໃຫ້ເຮົາຕາມບາຍຂຶ້ນ ຫຼືວ່າຊື້ທຸກຄົນເນາະ ມີໂອກາດປິດ ປິດຫຍັງ? ປິດຂຽວ ຫຼືວ່າປິດຊື້ໃຫ້ເຮົານີ້ 80 ເນາະທຸກຄົນເນາະ 80 ຫາ 90 ເປີເຊັນເລີຍໄດ໋ທຸກຄົນເນາະ 80 ຫາ 90 ເປີເຊັນເລີຍເນາະ ງ່າຍໆ ທຸກຄົນເນາະ ບໍ່ໄດ້ມີຫຍັງຫຼາຍເນາະ ກໍປະມານນີ້ເນາະ ການສຶກສາເນາະ ຫຼືວ່າຖານແນວຮັບ ຖານແນວຕ້ານ ການຕີເສັ້ນເນາະ ແຕ່ຢ່າລືມເນາະ ການຕີເສັ້ນເນາະ ໃຫ້ຕີແນວໃດນະເນາະ ເຫັນບໍ່? ຖານແນວຕ້ານທີ່ມັນໂດດເດັ່ນເນາະ ຖ້າຫາກວ່າເຮົາຈະດິນຕາມຖານແນວຕ້ານ ກະເຫັນແນວນີ້ປຶບ ຊູມເຂົ້າ ຕີຖານແນວຕ້ານ ຕີແນວໃດ? ຕີໃສ່ເນື້ອທຽນແບບນີ້ປຶບ ເຫັນບໍ່? ເລີຍເນື້ອທຽນຂຶ້ນໜ້ອຍໜຶ່ງເນາະ ເລີຍເນື້ອທຽນຂຶ້ນໜ້ອຍໜຶ່ງ ງາມໆ ເລີຍທຸກຄົນເນາະ ຖ້າຫາກວ່າຂຶ້ນໄປຕ່ຳປຶບ ຕາມຂາຍເນາະ ກະບໍ່ໄດ້ມີຫຍັງຫຼາຍເນາະ ກະເລັກໆ ນ້ອຍໆ ເນາະ ຖານແນວຮັບ ຖານແນວຕ້ານເນາະ ຫວັງວ່າທຸກຄົນເນາະ ຈະເຂົ້າໃຈເນາະ ງ່າຍໆ ນຳກັນເນາະ ບໍ່ມີຫຍັງຍາກທຸກຄົນ ບໍ່ມີຫຍັງຍາກເນາະ ເຊື່ອບູນໄດ້ເລີຍເນາະ ຖ້າຫາກວ່າເຮົາເບິ່ງຈຸດທີ່ມັນໂດດເດັ່ນໄດ້ເນາະ ເຫັນບໍ່? ຈຸດທີ່ມັນໂດດເດັ່ນເນາະ ສູງໆ ຍາວໆ ໃຫຍ່ໆ ເນາະ ຖານແນວຮັບທີ່ມັນໂດດເດັ່ນເນາະ ຖານແນວຕ້ານທີ່ມັນໂດດເດັ່ນ ເຫັນບໍ່? ເຫັນບໍ່? ມີຫຼາຍເນາະທຸກຄົນເນາະ ມີຫຼາຍເນາະ ລໍຖ້າເລັກໆ ນ້ອຍໆ ເນາະ ລໍຖ້າເລັກໆ ນ້ອຍໆ ເນາະ ລໍຖ້າຈາກນີ້ໄປຫານີ້ເນາະ ຖ້າຫາກວ່າທຸກຄົນດິນຕາມເທຣນ ທຸກຄົນກໍສາມາດຊື້ຂຶ້ນເລີຍໄດ້ເນາະ ແຕ່ວ່າສຳລັບບູນເນາະ ຈະດິນຕາມຖານແນວຮັບ ຖານແນວຕ້ານເນາະ ຖ້າຫາກວ່າມັນລົງມາຕ່ຳຖານແນວຮັບເດເນາະ ລົງມາຕ່ຳຖານແນວຮັບປຶບ ລົງມາຕ່ຳຖານແນວຮັບ ບູນຊື້ຂຶ້ນ ຂຶ້ນໄປຕ່ຳຖານແນວຕ້ານ ບູນຂາຍລົງເນາະ ບໍ່ໄດ້ມີຫຍັງຫຼາຍທຸກຄົນເນາະ ສຳລັບຄລິບນີ້ເນາະ ກະຫວັງວ່າທຸກຄົນຈະໄດ້ຄວາມຮູ້ເນາະ ໄດ້ບົດຮຽນເລັກໆ ນ້ອຍໆ ເນາະ ບໍ່ຫຼາຍກໍໜ້ອຍເນາະ ບູນເຊື່ອວ່າມັນບໍ່ໄດ້ມີຫຍັງຍາກເນາະ ຖ້າຫາກວ່າທຸກຄົນເນາະ ເຂົ້າໃຈເນາະ ແຕ່ທຸກຄົນຕ້ອງລໍຖ້າຈັງຫວະໃຫ້ດີເນາະທຸກຄົນ ຫວັງວ່າຄລິບນີ້ເນາະ ບູນຈະມາແຊປະສົບການ ແລະ ບົດຮຽນເນາະ ເປັນຄລິບທີ່ດີໃຫ້ກັບທຸກຄົນເນາະ ຝາກທຸກຄົນກົດໄລກົດແຊໃຫ້ບູນນຳເນາະ ກົດຕິດຕາມນຳພ້ອມໄດ້ທຸກຄົນເນາະ ຄລິບນີ້ກະຍາວປະມານເກືອບ 20 ນາທີເນາະ ດຽວຄລິບໜ້າເນາະ ເຮົາພໍ້ກັນໃໝ່ ບໍ່ເຂົ້າໃຈແນວໃດກໍສາມາດສອບຖາມໄດ້ເດີທຸກຄົນເດີເນາະ ບາຍບາຍທຸກຄົນ ບາຍບາຍເດີ.